ສະບາຍດີທຸກຄົນ ຕອນເຊົ້ານະຄັບ ມາຫານ້ອງອານົງ ນ້ຳຖ້ວມທາງ ໄດ້ຂໍຕິດລົດໄຖເຂົາເຈົ້າເຂົ້າມາ. ນີ້ແມ່ເພິ່ນ ສະບາຍດີແມ່. ສະບາຍດີ. ເພິ່ນຢູ່ນຳກັນສາມຄົນ. ໂດຍ. ບໍ່ ສາມຄົນພໍ່ແມ່ລູກ. ເອີຍ ພໍ່ເດ້ຊະ? ພໍ່ໄປທຳງານ. ອໍ ເພິ່ນໄປເຮັດຢູ່ໃສ? ເຮັດທາງ. ເຮັດທາງ. ໂດຍ. ບັດນີ້ກໍເລີຍຢູ່ກັບລູກສອງຄົນ ມີສອງຄົນເທົ່ານີ້ບໍ່? ຄືນ້ອຍແທ້ ຄືເອົານ້ອຍແທ້ ຄົນອື່ນຄືໄດ້ຕັ້ງຫຼາຍ. ເອົາຫຼາຍ ແມ່ສົ່ງລູກຮຽນມີໄວ. ອໍ ມີວຽກເຮັດ. ໂດຍ ໂດຍ ອັນນີ້ຄືຄວາມຄິດຂອງຄົນທີ່ສົ່ງລູກຮຽນ ຊິເອົາລູກນ້ອຍ. ແຕ່ຖ້າຄົນທີ່ແບບເອົາອອກມາເລີຍ ບໍ່ຕ້ອງສົ່ງຫຍັງ ເອົາອອກມາເລື້ອຍໆ ແບບນັ້ນ. ເພິ່ນກິນເຂົ້າເຊົ້າ ຜູ້ໃດໄປຂຸດອັນນີ້ ຈິໂປມ? ມື້ວານນີ້ນ້ຳຖ້ວມ ແມ່ເລີຍເກັບ. ອໍ ມັນຂຶ້ນມາເລີຍບໍ່? ໄດ້ເຄິ່ງຄຸ. ອໍ ແມ່ຂາຍໄດ້ເງິນແສນໜຶ່ງແລ້ວແມ່. ປາດ ໄດ້ຂາຍອີກ. ໂດຍ. ອໍ ຢູ່ນີ້ກິນປາກິນອັນນັ້ນເດ້ ປາດຸກ ຫຼາກຫຼາຍເດ້. ປາໄດ້ສາມັນໄປຫາ ປາດຸກ ແມ່ຊື້ເບັດ. ປາດ ແມ່ຫາເອງເບິດເລີຍ. ລູກເດ້ສາ ລູກສາວເດ້? ລູກສາວມາຕ້ອງຮຽນ ຮຽນຢ່າງດຽວ ໜຶ້ງເຂົ້າ ໜຶ້ງເຂົ້າ. ໂອ້ ທຸກຄົນ ເສຍດາຍມື້ວານນີ້ເຂົ້າມາບໍ່ໄດ້ ມື້ວານນີ້ກໍນ້ຳຖ້ວມບ່ອນນີ້. ອໍ ບັດນີ້ ມື້ນີ້ເຮົາໄປຖ້ວມຢູ່ກ່ອນເຂົ້າຜັກກັນຍາ ກໍເລີຍຄິດວ່າບ່ອນນີ້ມັນຊິຖ້ວມກວ່າເກົ່າ. ບັດນີ້ບ່ອນນີ້ເຮົາແຫ້ງ ທາງນັ້ນເຮົາຖ້ວມ ກໍເລີຍ ໂອ້ ກໍເລີຍຖິ້ມລົດໄວ້ຫັ້ນ ແລ້ວຂຶ້ນໃຫ້ເພິ່ນລົດໄຖມາສົ່ງຢູ່ນີ້. ມື້ວານນີ້ທາງບ້ານແມ່ ທາງທີ່ນາແມ່ກໍຖ້ວມຄືກັນ. ວ່າ ຄັນນາຍັງພີ້ແຫຼະ. ບໍ່ແມ່ນເຂົ້າພໍກ່ຽວແລ້ວບໍ່? ເຂົ້າດອກນະພໍແລ້ວຫາ ແຕ່ວ່າ ດອກມັນແລະໂຮງມັນກະ ມັນຝົນຕົກ ມັນກ່ຽວບໍ່ໄດ້ເດ້. ອັນນັ້ນເນາະ ຍາກເນາະ ຊາວນານີ້ກໍໄດ້ ຍາກຫັ້ນແຫຼະ. ແມ່ນະເຊີເຂົ້າກາງ ກໍເລີຍຍັງມີພໍກ່ຽວເຂົ້າແມ່. ອໍ ໂດຍ. ແຕ່ເຂົ້າຊຸມເຂົາເອີຍເຂົານ້ອງເຊີເລິງສະລານ. ເຫັນເຂົ້າທາງນີ້ ອັນນັ້ນພໍກ່ຽວບໍ່ແຫຼະ ທາງເຂົ້າເນາະ. ຖ້າເຂົ້າດອກຫາພໍມັນແຫຼະ. ອັນນີ້ມາ ອັນນັ້ນ ຜົມຫາໄປເມືອງນອງກໍນ້ຳຖ້ວມ ເຂົ້າບ້ານບໍ່ໄດ້ ມາເຊໂປນກໍນ້ຳຖ້ວມ ເຂົ້າທາງບໍ່ໄດ້. ບັດນີ້ກັບມາອາດສະພອນກໍນ້ຳຖ້ວມ ແຕ່ກໍຕ້ອງເຂົ້າໄດ້. ກໍລົງເທິນ ບໍ່? ອັນນີ້ກໍຖ້ວມນີ້ ຕ້ອງເອົາອັນກະສອບຊາຍມາໜູນໄວ້ ນ້ຳຊິໄຫຼທາງມາ. ນີ້ທຸກຄົນ ອັນນີ້ກໍເພິ່ງຖ້ວມ ມັນຖ້ວມໄປເລີຍ ເພິ່ນເຮັດເຮືອນຕ່ຳເຮີ້ຍແຖວນີ້ເນາະ. ເຂົາເຈົ້າບໍ່ໄດ້ຄູນດິນຂຶ້ນ ເຂົາເຈົ້າເຮັດເຮືອນໄປໃນດິນເລີຍ. ຄູນບາງຫັ້ນ ເອົາ ຄູນບໍ່? ຖະໜົນມັນມີໄດ້ແນວນີ້ເດ້ ບາງ ເຂົາແປງທາງແລ້ວ ບໍ່? ເຂົາເຮັດສູງຂຶ້ນ. ອັນນີ້ກໍເອົາດິນມາເທໃສ່ບໍ່ເຮືອນນີ້? ຖ້າຕົກແລ້ງນີ້ ບາງຄັ້ງແມ່ກໍອາດຈະເອົາດິນມາຄູນຂຶ້ນ. ເພາະວ່າມັນນ້ຳເຮົາເຫີນຕະຫຼອດເລີຍ. ເພາະວ່າເຫັນຢູ່ລາວເຂົາເຈົ້າບໍ່ໄດ້ແບບເອົາຫີນເອົາດິນມາເທກ່ອນເຮັດເຮືອນນະ ເຂົາເຈົ້າເຮັດໄປໃນດິນເລີຍ. ສະໄໝກ່ອນ ເພາະວ່າຖະໜົນເຮົາທັນໄດ້ຍົກ. ກໍເລີຍ ແລ້ວບັດນີ້ບໍ່ມີທໍ່ອີກເນາະ ບໍ່ມີທໍ່ລະບາຍນ້ຳອີກ. ແມ່ນ ມັນກໍໄມ່ໄດ້ຖ້ວມ ມັນໄຫຼທຳມະຊາດ. ໂດຍ ໂດຍ. ບັດຄູ່ມື້ນີ້ເພິ່ນຍົກຖະໜົນຂຶ້ນມາອີກ ແລ້ວຍາກແຫຼະ. ຍາກ. ຖ້າຖ້ວມທັງສອງຫຼັງນີ້ໄດ໋ ເພາະວ່າມັນຕ່ຳກວ່າໝູ່ເຮືອນແມ່ນ. ອໍ ມັນຕ່ຳ. ຄັບ. ເຂົາກໍຄູນຂຶ້ນແລ້ວສູງ ມັນກໍໄຫຼມາທາງດຽວ. ໂດຍ ແຕ່ບັດນີ້ນ້ຳມັນໝູນບໍ່ທັນ ມັນກໍເລີຍອັ່ງຢູ່ແຖວນີ້ເລີຍ. ສອງຫຼັງນີ້ຖ້ວມໝົດ. ບໍ່? ຖ້ວມເຮືອນຕະຫຼອດ. ທາງໃນນີ້ນະຖ້ວມ? ບໍ່ ມັນໄຫຼມາຄືໜຶ່ງ ແຕ່ວ່າພໍ່ກອນເພິ່ນນັ້ນ ພໍ່ບຸນທຳເພິ່ນນະ. ໂດຍ. ເພິ່ນວ່າເອົາກະສອບຊາຍກັ້ນໄວ້ ເພິ່ນວ່າມັນຊິບໍ່ເຂົ້າ. ອໍ ເພິ່ນມີພໍ່ບຸນທຳອີກ. ພໍ່ບຸນທຳຢູ່ໄທ. ເພິ່ນເຫັນຫັ້ນເດ້. ປາດ ພໍ່ບຸນທຳຢູ່ທີ່ເມືອງໄທ. ປາດ ເພິ່ນມີພໍ່ບຸນທຳນຳ. ເພິ່ນເລີຍໄດ້ຮຽນສູງໃຫ້ຈົບ ຜູ້ໃດຈົບປະລິນຍາພຸ້ນນະ. ຈັກແລ້ວ ເພິ່ນຊິສົ່ງຮອດຊ່ຳເລີກກໍແລ້ວແຕ່ເພິ່ນ. ອໍ ຄັບ ເພາະເຮົາກໍບໍ່ໄດ້ຄ່ອຍຕິດຕາມໃນຢູທູບ ແຕ່ວ່າເຮົາເຫັນຜ່ານໆໃນເຟສ ກໍເລີຍທັກໄວ້. ອໍ ທັກໄວ້ແຕ່ດົນແຫຼະ ວ່າຖ້າອ້າຍຜ່ານມາ ອ້າຍຂໍມາຖ່າຍຮູບແດ່ເດີ. ອໍ ອັນນີ້ນ້ອງຊາຍເພິ່ນຢູ່ ມ.5 ຮຽນຈົບ ຮະ? ມ.2 ມ.2 ຮຽນຈົບແລ້ວກໍໄປຮຽນໃນ ອ້າຍບໍ່ ເອີຍບໍ່? ອໍ ຢູ່ນີ້ມັນຮອດ ມ.ໃດ? ມ.4 ມ.4 ຢູ່ໃນບ້ານນີ້ນະ. ອໍ ມ.5 ລະໄປ ມ.5 ລະໄປນັ້ນ. ອັນນີ້ຫາຄື ມ.ຕົ້ນເນາະ. ອໍ ມ.ຕົ້ນ ຢູ່ບ້ານນີ້ລະ ທໍ່ ປ.5 ແລ້ວກໍໄປນາງນ້ອຍ. ອໍ ອັນນີ້ໄປນາງນ້ອຍພຸ້ນ. ແມ່ນ. ນາງນ້ອຍນ້ຳຖ້ວມບໍ່? ບໍ່ ບໍ່ຖ້ວມ ມີແຕ່ທາງຍາວໄປ. ບັດນີ້ໄປຈັ່ງໃດນີ້? ຂີ່ລົດຈັກຄັນນີ້. ອໍ ຄົນລະຄັນແຫຼະ. ເພິ່ນມີລົດຄົນລະຄັນ. ຄັນຫ່າງໆ ຫັ້ນເດ້ຂອງເພິ່ນ. ດຽວແຕ່ງເອົາກັນອັນນັ້ນແຫຼະເນາະ. ມີມໍໄຊໄປທຸກຄົນແຫຼະ ຖ້າບໍ່ມີກໍໄປບໍ່ຮອດເນາະ. ແມ່ນແລ້ວ ຍ່າງ ລົດໄຟຟ້າແຮ່ງໄປບໍ່ໄດ້ເລີຍນີ້. ມີໄດ້ແຫຼະ ຖ້າແມ່ນຕົກແລ້ວ. ກໍຍັງມີຄົນຂີ່ລົດໄຟຟ້າເຂົ້າແມ່ນບໍ່ ຍາມແລງ? ແມ່ນ. ມັນກໍບໍ່ໄດ້ໄກເທົ່າໃດເນາະ ມັນກໍປະມານ 3 ຫຼັກ 3 ຫຼັກປາຍໆ ແຕ່ວ່າຖ້າໜ້າຝົນນີ້ໄປບໍ່ໄດ້ເລີຍ. ແມ່ນແຫຼະ. ເທື່ອແລກວ່າຊິ ໂອ້ ມັນຊິ ອັນນັ້ນ ມາບ່ອນອັນນັ້ນ ເທື່ອແລກວ່າຊິມາຮອດເມື່ອວານນີ້ ເລັວກວ່ານັ້ນ ແຕ່ວ່າຝົນຕົກສຸດທາງ ແລ້ວແບບຕົກແຮງແທ້ ພັດພາຍຸເຮົາ ໂດຍ ສອງມື້ ມາຮອບກ່ອນກັບພາຍຸ ຕັ້ງແຕ່ວັນທີ 26 ນ້ຳຖ້ວມນະ ບ້ານແມ່ນ ເພິ່ງລົງນີ້ບໍ່? ເມື່ອວານນີ້ກໍຖ້ວມເນາະ ເມື່ອຕອນວັນທີ 26 ກໍຖ້ວມ ສອງມື້ມັນແຫ້ງເດ້ ໂດຍ ຄັນຖ້ວມແລ້ວກໍເອົາອັນນີ້ໜູນໄວ້ຄືເກົ່າ ຖ້າມີໜູນກໍໄຫຼເຂົ້າມາໝົດ ທາງຫຼັງເດ້ ທາງຫຼັງກໍແອ້ມຊິດເບິດເລີຍ ແມ່ນ ອໍ ດີ ແຕ່ເພິ່ນມີອັນນັ້ນ ເພິ່ນເອົາຕູ້ເຢັນ ເພິ່ນຕ້ອງຍົກຂຶ້ນແບບນັ້ນນະຄັບທຸກຄົນ ເພາະວ່າບໍ່ຮູ້ວ່າມັນຊິມາຖ້ວມຍາມໃດ ແມ່ນ ຄົນກໍນອນເທິງໆພຸ້ນນະ ນອນລຸ່ມນີ້ ນອນລຸ່ມ ບັດຕື່ນມາແລ້ວນ້ຳຖ້ວມດັງ ເຮັດຈັ່ງໃດ ໂອ້ ແຕ່ວ່າມັນເບິດແລ້ວວະ ຝົນແລ້ວເນາະແມ່ ເອີ ໝົດວັນທີ 30 ນີ້ ຍາມພາລະໄປ ເຈົ້າແລ ລາວວ່າ ອັນໂຕລາວເອົາມາຖ່າຍຄລິບ ເອີ ເວົ້າອັນນ້ຳຫຼາຍຢູ່ແຖວບ້ານເຮົານະ ໄປເບິ່ງ ບ້ານເຮົານີ້ມັນນ້ຳບໍ່ຫຼາຍ ແຕ່ພຸ້ນ ພີ້ແຫຼະ ນ້ຳກະຈານ ບໍ່ ກ່ອນເຂົ້າຜັກກະຫຍ້າ ເອີ ເລີຍໂຂມາ ເລີຍໂຂນ້ອຍມາ ເຂົ້າມາກໍຖ້ວມເລີຍ ຜູ້ໃດ? ກ່ອນຮອດຜັກກະຫຍ້າພຸ້ນເດ້ ອໍ ຫ້ວຍໂປ່ງ ອອກຈາກອັນ ອາດສະພອນມາປະມານ 500 ແມ່ນບໍ່? ບ້ານຜາດອກແກ້ວນະ ອໍ ແລ້ວມັນກໍມີຂົວແລກ ແລ້ວມັນກໍຖ້ວມເລີຍ ອໍ ຂົວຫ້ວຍໂປ່ງ ຖ້ວມເລີຍບໍ່? ຂົວໃຫຍ່ນັ້ນ ຂົວບໍ່ຖ້ວມ ແຕ່ວ່າຫຼັງຈາກຂົວມາທາງນີ້ ເອີ ມັນຕ່ຳ ແມ່ນ ມັນຖ້ວມໄກມາກເລີຍເດ້ ປະມານ 100 ເມັດພຸ້ນເດ້ ໜ້າຈະຜິດວະ ແຕ່ວ່າເວບຂ້າມໄດ້ຢູ່ ແຕ່ວ່າລົດປົບມັນເປັນຄລິກໄງ ມັນເປັນຄລິກ ມັນເລີຍລົງມາປັບ ໄດ້ປະມານ 10 ເມັດ ເລີຍໄດ້ໝູນກັບເລີຍ ນ້ຳບໍ່ໄດ້ໄຫຼແຮງບໍ່? ກໍໄຫຼຢູ່ ແຕ່ວ່າກໍບໍ່ໄດ້ໄຫຼແຮງປານໃດ ໄປເບິ່ງ ບໍ່ໄດ້ກໍກັບເນາະ ໄປບໍ່ໄດ້ ກັບຄືບ້ານນີ້ແຫຼະ ຄືນນີ້ກໍຈະໄປບໍ່ໄດ້ ມື້ວານນີ້ກໍຂາດ ມື້ວານນີ້ກໍຂາດ ເອົາ ບັດນີ້ກັບມາກິນເຂົ້າບ້ານບໍ່? ແມ່ນ ຮະ? ເອົາ ມື້ນີ້ເດ້ສະ? ມື້ນີ້ ຖ້າໄປບໍ່ໄດ້ແລ້ວກໍກັບມາກິນເຂົ້າບ້ານ ມາຢູ່ບ້ານ ມາຢູ່ບ້ານເປັນຕຶກສະດຸ້ງ ມາຕອນທ່ຽງຕະຫຼອດ ອໍ ມາຕອນທ່ຽງຕະຫຼອດ ແຕ່ວ່າຝົນຕົກແລ້ວກໍບາງທີນ້ຳຂຶ້ນແຮງກໍບໍ່ໄດ້ໄປ ອໍ ກໍຄືຖ້າແບບນີ້ເດ້ ຖ້າມັນນ້ຳຖ້ວມ ນ້ຳຂຶ້ນແຮງກໍກັບມາບໍ່ໄດ້ອີກບັດນີ້ ມີບໍ່ເຂົາພາຍເຮືອຫັ້ນສະຫຼຸບ? ຍັງບໍ່ມີ ບໍ່ມີ ຍັງບໍ່ມີ ເພິ່ນວ່າມັນພໍກະເທີນ ມັນຍັງບໍ່ໄດ້ຂຶ້ນສູງ ແຕ່ພໍຂຶ້ນສູງກໍຖ້ວມລົດເຮົາແຫຼະ ແມ່ນ ຈອດໄວ້ຢູ່ໃຕ້ຂົວນະ ພໍໄປໄດ້ຢູ່ ບ້ານນີ້ກໍເຂົາກໍໄປຢູ່ແບບ ເອີ ແຕ່ວ່າເຫັນລົດເວບນະໄປໄດ້ຢູ່ ເອີ ດັບຈັກແລ້ວກໍຈູງໄປ ແຕ່ຂີ່ໄດ໋ ເຫັນຄົນຂີ່ ຖ້າດັບກໍຈູງໄດ້ແຫຼະ ເອີ ນີ້ທຸກຄົນມາເບິ່ງ ເພິ່ນກິນເຂົ້າເນາະ ບໍ່ມີຫຍັງ ເຮົາກໍມາແບບນີ້ ແລ້ວບັດນີ້ມັນມີເຫດການອັກຊີເດັນຫຼາຍຢ່າງ ຖ້າອັນນັ້ນ ຖ້າບໍ່ນ້ຳຖ້ວມກະຊິຫາແນວມາໃຫ້ເພິ່ນເຮັດກິນຕອນເຊົ້ານີ້ແຫຼະ ແຕ່ຖ້າຢູ່ຫັ້ນຈົນລົດໄຖມາຈັ່ງໄດ້ຂ້າມມາ ລົດໄຖພໍ່ນະຢູ່ບ້ານອັນຜັກຂະຫຍ້າເດ້ ເພິ່ນມາສົ່ງ ປະມານນີ້ທຸກຄົນ ລູກນະມາແຕ່ບ້ານ ມາແຕ່ໄທ ອໍ ແມ່ເວົ້າລາວນີ້ເຂົ້າໃຈຢູ່ບໍ່? ເຂົ້າໃຈເບິດ ວ່າຢູ່ສະກົນ ຢູ່ສະກົນນະຄອນ ອັນນີ້ກໍຜູ້ໄທ ອັນນີ້ກໍຍໍ ໄປນຳໄກ່ດຽວ ແມ່ຂຶ້ນໜ້ານັ້ນ ໂອເຄ ປະມານນີ້ທຸກຄົນ ດຽວນ້ອງກໍຊິໄປໂຮງຮຽນ ຖ້າເຮົາຂ້າມໄປໄດ້ ເຮົາກໍຊິໄປທາງໂຮງຮຽນພຸ້ນແຫຼະ ກ່ອນກັບມື້ນີ້ ແວະມາຫານ້ອງອານົງນະຄັບ ຄລິບນີ້ໄປແລ້ວ ສະຫວັດດີຄັບ ບາຍບາຍ ບາຍບາຍ.